ສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນເຂດຊຸດທີ 5 ທີ່ຈະເລືອກຕັ້ງໃນວັນທີ 22 ກຸມພາ 2026 ນີ້ ເປັນຜູ້ສືບທອດມູນເຊື້ອຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງຊຸດຜ່ານມາ, ແບກຫາບພາລະກິດອັນໜັກໜ່ວງ ແລະ ມີກຽດສະຫງ່າງາມ ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຂອງລັດ ແລະ ໂຄງການການເມືອງສະບັບທີ 3 ຂອງພັກປະຊາຊົນປະຕິວັດລາວ, ເຊິ່ງໃນວັນທີ 14 ກຸມພາ 2026 ນີ້, ບັນຍາກາດການເຄື່ອນໄຫວຫາສຽງເລືອກຕັ້ງຢູ່ເມືອງໄຊບູລີ ແມ່ນເຕັມໄປດ້ວຍຈິດໃຈແຫ່ງຄວາມເປັນເຈົ້າການ, ເຊິ່ງໃນຕອນເຊົ້າໄດ້ມີພິທີພົບປະສະເໜີຕົວຕໍ່ຜູ້ມີສິດເລືອກຕັ້ງຢູ່ທີ່ສະໂມສອນເມືອງໄຊບູລີ ໂດຍການເຂົ້າຮ່ວມຂອງຄະນະຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຈຸທີ 1 ຈຳນວນ 14 ທ່ານ, ນຳໂດຍທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ຄະນະເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ຮອງປະທານຄະນະກຳມະການເລືອກຕັ້ງລະດັບຊາດ ແລະ ເປັນຜູ້ສະໝັກເບີ 1 ພ້ອມດ້ວຍຄະນະຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງໄຊບູລີ ຈຳນວນເຈັດທ່ານ, ນຳໂດຍທ່ານ ຄາລາໂຊ ລຸຍບົວທອງ ກຳມະການພັກແຂວງ, ເລຂາພັກເມືອງ ແລະ ເປັນຜູ້ສະໝັກສະມາຊິກສະພາປະຊາຊົນແຂວງເບີ 1 ປະຈຳເມືອງໄຊບູລີ, ເຊິ່ງມີບັນດາພະນັກງານຫຼັກແຫຼ່ງ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງເຂົ້າຮ່ວມ. ໃນພິທີທີ່ເຕັມໄປດ້ວຍຄວາມໝາຍຄັ້ງນີ້, ບັນດາຜູ້ສະໝັກແຕ່ລະທ່ານໄດ້ຜັດປ່ຽນກັນຂຶ້ນນຳສະເໜີປະຫວັດຫຍໍ້, ຄຸນສົມບັດ, ຜົນງານການເຄື່ອນໄຫວທີ່ໂດດເດັ່ນໃນໄລຍະຜ່ານມາ, ພ້ອມທັງຍົກໃຫ້ເຫັນເຖິງທິດທາງແຜນການປະຕິບັດໜ້າທີ່ໃນຕໍ່ໜ້າ, ຫາກໄດ້ຮັບຄວາມໄວ້ວາງໃຈຈາກປະຊາຊົນ ເຂົ້າໄປເຮັດໜ້າທີ່ໃນອົງການອຳນາດລັດ ກໍຄືໃນສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ເພື່ອເປັນກະບອກສຽງທີ່ເຂັ້ມແຂງໃຫ້ແກ່ທ້ອງຖິ່ນ. ພ້ອມກັນນັ້ນ, ພໍ່ແມ່ປະຊາຊົນຊາວເມືອງໄຊບູລີ ຍັງໄດ້ສະແດງຄວາມຄິດເຫັນ ແລະ ຝາກຂໍ້ສະເໜີໂດຍກົງຕໍ່ຄະນະຜູ້ສະໝັກ, ເຊິ່ງລ້ວນແຕ່ແມ່ນບັນຫາພື້ນຖານທີ່ຕິດພັນກັບຊີວິດການເປັນຢູ່, ໂດຍສະເພາະແມ່ນການສະເໜີໃຫ້ມີການປັບປຸງພື້ນຖານໂຄງລ່າງ ດ້ວຍການສ້ອມແປງ ແລະ ກໍ່ສ້າງເສັ້ນທາງຄົມມະນາຄົມພາຍໃນເມືອງໃຫ້ມີຄວາມສະດວກດີຂຶ້ນກວ່າເກົ່າ, ການປັບປຸງລະບົບຊົນລະປະທານເພື່ອຮັບປະກັນການສະໜອງນ້ຳໃຫ້ແກ່ການຜະລິດກະສິກຳຢ່າງທົ່ວເຖິງ ທັງໃນລະດູຝົນ ແລະ ລະດູແລ້ງ, ພ້ອມທັງສະເໜີໃຫ້ມີການຊຸກຍູ້ສົ່ງເສີມການຜະລິດກະສິກຳໃຫ້ກາຍເປັນສິນຄ້າ ເພື່ອສ້າງລາຍຮັບທີ່ໝັ້ນຄົງໃຫ້ແກ່ຄອບຄົວ ແລະ ວຽກງານການພັດທະນາດ້ານອື່ນໆ ທີ່ຈະຊ່ວຍຍົກລະດັບຄຸນນະພາບຊີວິດຂອງປະຊາຊົນໃຫ້ດີຂຶ້ນເລື້ອຍໆ. ໃນການພົບປະຢູ່ສະໂມສອນເມືອງ, ທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ໄດ້ມີຄຳເຫັນໂອ້ລົມຢ່າງມີເນື້ອໃນເລິກເຊິ່ງຕໍ່ຜູ້ມີສິດເລືອກຕັ້ງທຸກທ່ານ, ໂດຍທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄວາມເປັນເຈົ້າການຂອງຊາວເມືອງໄຊບູລີ ທີ່ໄດ້ໃຫ້ຄວາມສຳຄັນຕໍ່ການເລືອກຕັ້ງ, ເຊິ່ງເປັນວຽກງານການເມືອງທີ່ສຳຄັນຂອງຊາດ. ພ້ອມກັນນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ປະຊາຊົນທຸກຄົນທີ່ມີສິດປ່ອນບັດ ຈົ່ງພ້ອມກັນໄປນຳໃຊ້ສິດປະຊາທິປະໄຕຂອງຕົນຢ່າງເຕັມສ່ວນ ໃນການພິຈາລະນາເລືອກເອົາບຸກຄົນທີ່ມີທັງຄຸນສົມບັດ, ຄວາມຮູ້ ແລະ ຄວາມສາມາດ ເຂົ້າໄປເຮັດໜ້າທີ່ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນ ຢູ່ເທິງເວທີສະພາແຫ່ງຊາດ ແລະ ສະພາປະຊາຊົນແຂວງຢ່າງແທ້ຈິງ. ພາຍຫຼັງສຳເລັດການພົບປະໃນພາກເຊົ້າ, ໃນຕອນບ່າຍຂອງວັນດຽວກັນ, ຄະນະຜູ້ສະໝັກທັງໝົດໄດ້ສືບຕໍ່ເດີນທາງລົງພົບປະສະເໜີຕົວຢູ່ທີ່ກຸ່ມບ້ານເວີນ ເພື່ອເຂົ້າເຖິງຮາກຖານ, ຮັບຟັງສຽງສະທ້ອນ ແລະ ສ້າງຄວາມເຂົ້າອົກເຂົ້າໃຈໃຫ້ແກ່ພໍ່ແມ່ປະຊາຊົນຢ່າງທົ່ວເຖິງ, ເພື່ອເຮັດໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ທີ່ຈະຈັດຂຶ້ນໃນວັນທີ 22 ກຸມພາ 2026 ນີ້ ດຳເນີນໄປດ້ວຍຜົນສຳເລັດຢ່າງຈົບງາມ ຕາມລະບຽບການ ແລະ ແຜນການທີ່ວາງໄວ້ທຸກປະການ. ດັ່ງທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ຄະນະເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ຮອງປະທານຄະນະກຳມະການເລືອກຕັ້ງລະດັບຊາດ ແລະ ເປັນຜູ້ສະໝັກສະມາຊິກສະພາແຫ່ງຊາດເຂດ 13 ເບີ 1 ໃຫ້ສຳພາດຕໍ່ຜູ້ສື່ຂ່າວ. ມື້ນີ້ຂ້າພະເຈົ້າ ນາງ ສຸນທອນ ໄຊຍະຈັກ ຜູ້ສະໝັກເປັນສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ເບີ 1 ຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ມີໂອກາດມາສະແດງຄວາມຮູ້ສຶກ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ກໍຄືສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະດຳເນີນໄປໃນບໍ່ພໍເທົ່າໃດວັນຂ້າງໜ້ານີ້. ຄວາມຈິງແລ້ວໃນການເລືອກຕັ້ງຄັ້ງນີ້ກໍມີຄວາມສຳຄັນຫຼາຍ ເພາະວ່າເປັນການເລືອກຕັ້ງທີ່ໃນບັນຍາກາດທີ່ປະເທດເຮົາຫາກໍສະເຫຼີມສະຫຼອງ 3 ວັນປະຫວັດສາດໃນປີ 2025 ທີ່ຜ່ານມາ, ນັ້ນຄື 70 ປີຂອງວັນສ້າງຕັ້ງພັກ ແລະ 50 ປີຂອງວັນສະຖາປະນາ ສປປ ລາວ ແລະ ກໍເປັນວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຫາກໍສະເຫຼີມສະຫຼອງມາໃນເດືອນທັນວາທີ່ຜ່ານມາ. ແລະ ມາຕົ້ນເດືອນມັງກອນນີ້ ພວກເຮົາກໍໄດ້ມີການດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຄັ້ງສຳເລັດຜົນຢ່າງຈົບງາມ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາແຫ່ງຊາດຊຸດທີ 5 ເປັນເຫດການສຳຄັນຂອງປະເທດເຮົາ ແລ້ວກໍເປັນວັນບຸນໃຫຍ່ຂອງຊາດເຮົາ. ໃນທົ່ວປະເທດພວກເຮົາມີຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຈຳນວນ 243 ທ່ານ ເພື່ອເລືອກເອົາ 175 ທ່ານ ແລ້ວກໍຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງມີຈຳນວນ 1,041 ທ່ານ ເພື່ອເລືອກເອົາ 745 ທ່ານ. ມາຮອດປັດຈຸບັນນີ້ ສະເພາະເຂດເລືອກຕັ້ງທີ 13 ພວກຂ້າພະເຈົ້າ ເນື່ອງຈາກວ່າມີຜູ້ລົງສະໝັກຮັບເລືອກຕັ້ງເປັນຈຳນວນຫຼາຍເຖິງ 28 ທ່ານ ໄດ້ມີການແບ່ງກັນເປັນສອງທີມງານ ຫຼືວ່າສອງຄະນະ, ເຊິ່ງມາຮອດມື້ນີ້ ຄະນະຂອງພວກຂ້າພະເຈົ້າກໍໄດ້ໄປຫາສຽງ ຫຼືວ່າໄປສະເໜີຕົວຢູ່ໃນແປດເມືອງ. ເມືອງນີ້ເປັນເມືອງທີແປດ ທີເກົ້າແລ້ວ ແລະ ຍັງອີກ 5-6 ວັນ ກໍຈະເຮັດໃຫ້ການຫາສຽງ ຫຼືວ່າການສະເໜີຕົວໄປພົບປະກັບຜູ້ມີສິດເລືອກຕັ້ງນີ້ກໍຈະສຳເລັດ ແລ້ວກໍຈະໄປສຸດຢູ່ວັນທີ 20 ກຸມພາ ຢູ່ທີ່ນະຄອນໄກສອນພົມວິຫານ. ການເລືອກຕັ້ງຄັ້ງນີ້ທຽບໃສ່ຄັ້ງຜ່ານມາກໍມີຄວາມແຕກຕ່າງກັນ ຍ້ອນວ່າຄັ້ງນີ້ແມ່ນເພິ່ນກໍໄດ້ມີຄາດໝາຍວາງໄວ້, ຊຸດທີ່ແລ້ວມີ 300 ສ່ວນຮ້ອຍ, ຊຸດນີ້ມີ 400 ສ່ວນຮ້ອຍ. ສ່ວນຮ້ອຍທີໜຶ່ງກໍແມ່ນການເຮັດໃຫ້ປະຊາຊົນຜູ້ມີສິດເລືອກຕັ້ງໄດ້ໄປເລືອກຕັ້ງຄົບຈຳນວນ 100 ເປີເຊັນ ແລ້ວກໍຮ້ອຍທີສອງເປັນການທີ່ໃຫ້ຜູ້ມີສິດເລືອກຕັ້ງຮູ້ນຳໃຊ້ສິດຕາມລະບຽບກົດໝາຍ, ໂດຍສະເພາະແມ່ນກົດໝາຍການເລືອກຕັ້ງໃຫ້ໄດ້ 100 ເປີເຊັນ. ຮ້ອຍທີສາມແມ່ນກ່ຽວກັບການຮັບປະກັນຄວາມສະຫງົບປອດໄພໃຫ້ແກ່ການເລືອກຕັ້ງໃຫ້ໄດ້ 100 ເປີເຊັນ ແລະ ຮ້ອຍທີສີ່ແມ່ນການເລືອກຕັ້ງໃຫ້ມີຄວາມໂປ່ງໃສ ແລະ ທັນເວລາ 100 ເປີເຊັນ. ສ່ວນອັນຈຸດພິເສດອັນໜຶ່ງອີກໃນການເລືອກຕັ້ງຄັ້ງນີ້ກໍແມ່ນການນຳເອົາຜູ້ສະໝັກຮັບເລືອກຕັ້ງເປັນຜູ້ໜຸ່ມ, ຜູ້ມີອາຍຸລຸ້ນກາງຈຳນວນຫຼາຍຂຶ້ນ, ສ່ວນລຸ້ນອາວຸໂສກໍມີແຕ່ພຽງ 10 ຫາ 15 ເປີເຊັນ. ພິເສດອັນໜຶ່ງອີກກໍແມ່ນການທີ່ທາງສູນກາງພັກໃຫ້ຄວາມສຳຄັນໃນການໃຫ້ເພດຍິງລົງເວທີການເມືອງ ວ່າລົງເປັນຜູ້ສະໝັກຮັບເລືອກຕັ້ງຈຳນວນ 35 ເປີເຊັນ ເພື່ອເລືອກເອົາ 30 ເປີເຊັນຂອງຈຳນວນຜູ້ສະໝັກທັງສະມາຊິກສະພາແຫ່ງຊາດ ກໍຄືສະມາຊິກສະພາປະຊາຊົນຂັ້ນແຂວງ. ແຕ່ວ່າມາຮອດປັດຈຸບັນ ຈຳນວນຜູ້ລົງສະໝັກກໍອາດຈະບໍ່ໄດ້ຕາມ 35 ເປີເຊັນ, ແຕ່ພວກຂ້າພະເຈົ້າເຊື່ອໝັ້ນວ່າ ເອື້ອຍນ້ອງແມ່ຍິງຜູ້ທີ່ໄດ້ມີສິດເລືອກຕັ້ງກໍຈະໃຫ້ໂອກາດ ຫຼືວ່າຜູ້ທີ່ວ່າປະຊາຊົນລາວບັນດາເຜົ່າທີ່ມີສິດເລືອກຕັ້ງກໍຈະໃຫ້ໂອກາດເອື້ອຍນ້ອງແມ່ຍິງໄດ້ເຂົ້າຮ່ວມໃນເວທີການເມືອງຫຼາຍຂຶ້ນ ໃຫ້ໄດ້ຕາມລະດັບຄາດໝາຍ 30 ເປີເຊັນທີ່ວາງໄວ້. ນອກນັ້ນ ການເລືອກຕັ້ງຄັ້ງນີ້ກໍເປັນອັນແຕກຕ່າງກັບຊຸດຜ່ານມາ ຍ້ອນວ່າໄດ້ມີການຕົກລົງເອົາການນຳຂັ້ນສູງຈຳນວນ 36 ທ່ານລົງເລືອກຕັ້ງ, ໂດຍສະເພາະແມ່ນມີກົມການເມືອງສີ່ທ່ານ, ເລຂາທິການໜຶ່ງທ່ານ ແລະ ກຳມະການສູນກາງສົມບູນ ແລະ ສຳຮອງຈຳນວນ 31 ທ່ານ ເພື່ອເລືອກຕັ້ງເອົາເປັນສະມາຊິກສະພາແຫ່ງຊາດປະຈຳຢູ່ໃນເຂດເລືອກຕັ້ງຕ່າງໆ. ອັນພິເສດແມ່ນຄັ້ງນີ້ກໍເປັນຄັ້ງທຳອິດທີ່ໃຫ້ບັນດາເລຂາພັກແຂວງລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ທັງຈະເປັນປະທານສະພາປະຊາຊົນຂັ້ນແຂວງຂ ຂອງ 18 ເຂດເລືອກຕັ້ງ. ລວມຄວາມແລ້ວຖືວ່າການເລືອກຕັ້ງຄັ້ງນີ້ກໍມີຫຼາຍຈຸດພິເສດ ແລະ ມີອັນແຕກຕ່າງກັນໃນຊຸດຜ່ານມາ, ແຕ່ສິ່ງຄ້າຍຄືກັນກໍແມ່ນການເຮັດໃຫ້ຜູ້ມີສິດເລືອກຕັ້ງທັງໝົດ ສາມາດໄປໃຊ້ສິດປະຊາທິປະໄຕຂອງຕົນຕາມທີ່ລະບຽບກົດໝາຍວາງໄວ້. ຂ້າພະເຈົ້າກໍຫວັງຢ່າງຍິ່ງວ່າການເລືອກຕັ້ງຄັ້ງນີ້ ພວກເຮົາຈະສາມາດບັນລຸໄດ້ເປົ້າໝາຍ ແລະ ລະດັບຄາດໝາຍທີ່ວາງໄວ້ ເພື່ອປະກອບສ່ວນເຮັດໃຫ້ປະເທດຊາດເຮົາສືບຕໍ່ມີຄວາມສະຖຽນລະພາບທາງດ້ານການເມືອງ, ມີຄວາມໝັ້ນຄົງ ແລ້ວກໍເຮັດໃຫ້ປະເທດເຮົາກາຍເປັນລັດທີ່ຄຸ້ມຄອງໂດຍກົດໝາຍ. ບົດບາດຂອງອົງການນິຕິບັນຍັດກໍຈະໄດ້ຮັບການຍົກສູງດີຂຶ້ນ. ຫວັງຢ່າງຍິ່ງວ່າບັນດາທ່ານຜູ້ມີສິດເລືອກຕັ້ງໃນທົ່ວປະເທດຈະຍົກສູງຄວາມຮັບຜິດຊອບການເມືອງຂອງຕົນ ເພື່ອໄປນຳໃຊ້ສິດຢູ່ໃນວັນທີ 22 ກຸມພາ ໃຫ້ທົ່ວເຖິງກັນໃນທົ່ວປະເທດ. ແລ້ວກໍຂໍອວຍພອນໃຫ້ບັນດາທ່ານຜູ້ມີສິດເລືອກຕັ້ງທັງໝົດ ແລະ ຜູ້ຮັບສະໝັກເລືອກຕັ້ງທັງໝົດ ຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດໃນໜ້າທີ່ການງານ ແລະ ປະສົບຜົນສຳເລັດໃນການເລືອກຕັ້ງຄັ້ງນີ້ຢ່າງຈົບງາມ. ຂໍຂອບໃຈ. ໃນຕອນບ່າຍວັນທີ 13 ກຸມພາ 2026 ນີ້, ພໍ່ແມ່ປະຊາຊົນບ້ານນາໝາກເກືອ ເມືອງອາດສະພອນ ມີການພົບປະກັບຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດເຂດ 13 ຈຸທີ 1 ຈຳນວນ 14 ທ່ານ, ຍິງສອງທ່ານ ແລະ ສະມາຊິກສະພາປະຊາຊົນແຂວງຈຳນວນເຈັດທ່ານ, ຍິງສອງທ່ານ, ທ່າມກາງບັນຍາກາດທີ່ເປັນກັນເອງ ແລະ ມີຄວາມຄຶກຄື້ນ. ບ້ານນາໝາກເກືອມີຜູ້ມີສິດປ່ອນບັດເລືອກຕັ້ງຈຳນວນ 923 ຄົນ, ໃນນັ້ນຍິງ 461 ຄົນ ແລະ ຜູ້ມີສິດທີ່ມີໜ້າຕົວຈິງຈຳນວນ 281 ຄົນ. ໃນການພົບປະຄັ້ງນີ້, ຜູ້ສະໝັກໄດ້ນຳສະເໜີລາຍຊື່ ແລະ ປະຫວັດການເຄື່ອນໄຫວໃນປີຜ່ານມາ. ໃນໂອກາດນີ້, ທ່ານ ຄຳພອງ ສົມວິຈິດ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ຜູ້ສະໝັກສະມາຊິກສະພາແຫ່ງຊາດເຂດ 13 ນຳເບີ 14 ໄດ້ເຜີຍແຜ່ກ່ຽວກັບຈຸດພິເສດ ແລະ ທ່າແຮງຂອງແຂວງ, ໂດຍສະເພາະດ້ານການລົງທຶນພັດທະນາພື້ນຖານໂຄງລ່າງ, ການສຸມທຸກວຽກງານຂອງພາກລັດລົງຫາຮາກຖານ ເພື່ອເຮັດໃຫ້ພື້ນຖານໂຄງລ່າງໄດ້ຮັບການພັດທະນາ ແລະ ຕອບສະໜອງຄວາມຕ້ອງການຂອງປະຊາຊົນ. ທີ່ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງທີ່ນັບຖື ກໍຮຽນບັນດາທ່ານຜູ້ມີສິດເລືອກຕັ້ງເນາະ ໃນກຸ່ມບ້ານນາໝາກເກືອເນາະ ຂອງພວກເຮົາ ກະສະແດງຄວາມຂອບໃຈຫຼາຍໆເນາະ ບັນດາທ່ານທີ່ໄດ້ມາເຕົ້າມາໂຮມກັນທີ່ນີ້ເນາະ ເພື່ອຮັບຕ້ອນຄະນະຜູ້ແທນລົງຮັບສະໝັກເລືອກຕັ້ງເຂດ 13 ແຂວງສະຫວັນນະເຂດຂອງພວກເຮົານີ້ແຫຼະເນາະ. ພ້ອມກັນນັ້ນ, ທ່ານ ບຸນຍົງ ພົນເສນາ ຫົວໜ້າກົມກົດໝາຍສະພາແຫ່ງຊາດ, ຜູ້ສະໝັກສະມາຊິກສະພາແຫ່ງຊາດເຂດ 13 ນຳເບີ 20 ໄດ້ເນັ້ນຢ້ຳເຖິງຄວາມສຳຄັນຂອງການລົງມາພົບປະພໍ່ແມ່ປະຊາຊົນໃນຄັ້ງນີ້, ເຊິ່ງເປັນການສ້າງຄວາມເຂົ້າໃຈ ແລະ ຊີ້ແຈງເຖິງຄວາມສຳຄັນຂອງການເລືອກຕັ້ງ, ພ້ອມທັງຂໍໃຫ້ທຸກຄົນເອົາໃຈໃສ່ ແລະ ໃຊ້ສິດຂອງຕົນຢ່າງມີຄຸນນະພາບ ເພື່ອເລືອກໄດ້ຕົວແທນທີ່ມີຄວາມສາມາດ ນຳເອົາຂໍ້ສະເໜີ ແລະ ບັນຫາຄວາມຕ້ອງການຂອງປະຊາຊົນ ຂຶ້ນສູ່ສະພາປະຊາຊົນ. ການພົບປະໃນຄັ້ງນີ້ຖືເປັນການເປີດໂອກາດໃຫ້ປະຊາຊົນໄດ້ສອບຖາມ ແລະ ແລກປ່ຽນຄວາມຄິດເຫັນກັບຜູ້ສະໝັກຢ່າງເປີດເຜີຍ ແລະ ເປີດໂອກາດແບບປະຊາທິປະໄຕໃນລະດັບຮາກຖານ.